ເຮັດຫຍັງນ້ອງຫຼ້າ? ນ້ອງຫຼ້າວ່າຊິເຮັດເຂົ້າ ແລ້ວກໍເລີກຮຽນ ກໍພໍດີມາຮອດເຮືອນ ບ່າວໜຶ່ງກໍພໍດີມາ ພໍດີເຈີໃສ່ນ້ອງ ມາເບິ່ງ ວ່າເຫິງແລ້ວບໍ່ເຫັນລູກມາ. ໂອ້ຍ ຄິດຮອດລູກບໍ່? ເອີ ຄິດຮອດວ່າ ແມ່ນ ມີແຕ່ພໍ່ຄິດຮອດເນາະ ລູກສາວບໍ່ຄິດຮອດລູກ. ເອີ ນ້ອງຫຼ້າຄິດຮອດອ້າຍນຶກບໍ່? ຄິດຮອດຢູ່. ຄິດຮອດ FC ບໍ່? ຄິດຮອດທຸກຄົນເລີຍ. ຍັງຈັກໂລ? ໂອ້ ເຂົ້ານ້ອງຫຼ້າເບິດແລ້ວບັດນີ້ ອົດເຂົ້າແລ້ວບັດນີ້. ນ້ອງຫຼ້າໄດ້ບໍ່ ວຽກບໍ່ຫຼາຍບໍ່? ບໍ່ໄດ້ປານໃດ ເພາະວ່ານ້ອງຫຼ້າກະ ບໍ່ໄດ້ຂາຍເຄື່ອງ. ໂດຍ ບໍ່ໄດ້ຂາຍເຄື່ອງຢ່າງອື່ນ. ໄປຂາຍເຄື່ອງນະ ໄປສົ່ງເຄື່ອງຫຍັງເນາະ. ແມ່ນ. ໄປຝາກເຄື່ອງ ລັກກົບ. ໂດຍ ແຕ່ວ່າເຂົາລ້ຽງຢູ່ໜອງປາເນາະ ແລ້ວກໍມີຄົນໄປລັກເປັນພັນໂຕເລີຍ. ໂອ້ ລັກເປັນພັນໂຕ. ໂດຍ ໂຕໃຫຍ່ນະ. ແມ່ນ. ປານັ້ນນະບໍ່ ນ້ອງຫຼ້າ? ຫຶ? ບໍ່ແມ່ນເຂົາອັນນັ້ນນະບໍ່? ມັນໄໝ້ນະ. ບໍ່ ບໍ່ໄໝ້. ໄໝ້ນະ. ຈຽງນີ້ມັນຂາຫຼາຍໂຕເນາະ. ແມ່ນ ກິນຈຽງນີ້ຂາຫຼາຍໂຕ ເພາະວ່າເຂົາ ບາງຄົນມີງົວມີຄວາຍກໍຂາແມ່ນບໍ່? ຂາ ເພາະວ່າມັນເປັນປີໃໝ່ແລ້ວ ເຮົາຢາກກິນເຮົາກໍຂາກັນກິນໃຫ້ໄດ້. ແມ່ນ ເພາະວ່າ ນ້ອງລາວຕິດໄມກ່ອນເນາະ ໃຫ້ໄດ້ຍິນສຽງ. ນ້ອງລາວເວົ້າຄ່ອຍຈັກໜ້ອຍໄດ້ບໍ່ໄດ້ຍິນສຽງ ຄັນບໍ່ຕິດໄມພີ່ນ້ອງເນາະ. ໂອ້ຍ ຜູ້ສາວນ້ອຍ ເລີກໂຮງຮຽນເນາະ. ຜູ້ໃດນະ? ຜູ້ໃດຫັ້ນນະ? ຢູ່ເທິງຕະຫຼາດຫັ້ນ. ນະ ໂອ້ຍ ອ່ະ ນ້ອງລາ ທັກທາຍສະບາຍດີ ລົງປ່າເອົາ ອ່ະ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງລາ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. FC ຫຼາຍຄົນກໍຖາມຫານ້ອງລາຢູ່ເນາະ ຄິດຮອດນ້ອງລາ. ຊ່ວງນີ້ຄືບໍ່ເຫັນບ່າວນຶກໄປຫານ້ອງລາວ່າຊັ້ນເນາະ. ໄດ້ເປັນອາທິດແລ້ວຕິ ອ້າຍບໍ່ໄດ້ມາ? ອາທິດ. ໄດ້ຮອດແລ້ວບໍ່? ຮອດແລ້ວ. ຮອດແລ້ວເນາະ. ເອີ ໄດ້ໜຶ່ງສັບດາແລ້ວພີ່ນ້ອງ ບໍ່ໄດ້ມາຢ້ຽມຢາມຖາມຂ່າວນ້ອງລາເນາະ. ບ່າວນຶກມາມື້ນີ້ກໍຊິມາຖາມເລື່ອງເຮັດຫ້ອງນ້ຳພີ່ນ້ອງເນາະ. ພໍດີມີຜູ້ໃຫຍ່ເພິ່ນໃຫ້ຖາມເນາະ. ເອີ ຜູ້ໃຫຍ່ເພິ່ນສອງຄົນແລ້ວເຄີຍຖາມເນາະ. ຜູ້ໜຶ່ງແມ່ນ FC ທາງຝັ່ງໄທ ຖາມວ່າຖ້າເຮັດຫ້ອງນ້ຳໃຫ້ນ້ອງລານີ້ປະມານກີ່ບາດວ່າຊັ້ນພີ່ນ້ອງເນາະ. ກໍຖ້າເຮົາເຮັດເອງກໍປະຢັດງົບເດ້ເນາະ. ໂດຍ. ນ້ອງລາເນາະ ຄັນເຮົາຈ້າງເຂົາກໍ ໂອ້ ກໍສິ້ນເປືອງຈັກໜ້ອຍໄດ໋ເນາະ. FC ທາງຝັ່ງໄທເນາະ ຜູ້ໃຫຍ່ເພິ່ນກໍໃຫ້ຖາມ ຖ້າເຮັດຫ້ອງນ້ຳໃຫ້ນ້ອງລານີ້ປະມານຈັກບາດວ່າຊັ້ນ ກີ່ບາດ ກໍຊິຮອດຫຼັກໝື່ນພີ່ນ້ອງເນາະ. ເຈັດແປດພັນກໍໜ້າຈະໄດ້ຢູ່ ເຮັດຫ້ອງນ້ຳທຳມະດາເນາະ ແອ້ມດ້ວຍສັງກະສີເນາະ. ແລ້ວຜູ້ໃຫຍ່ເພິ່ນຜູ້ທີສອງແມ່ນຢູ່ທາງອາເມລິກາເນາະ ໜ້າຈະແມ່ນອາເມລິກາແຫຼະເນາະ. ເອີ ກໍເຄີຍ ບ່າວນຶກກໍເຄີຍລົມກັບຜູ້ໃຫຍ່ເພິ່ນແລ້ວເນາະ. ໃຫ້ມາຖາມນ້ອງລາ ຖາມວ່າ ຄັນນ້ອງລາເຮັດຫ້ອງນ້ຳນີ້ ນ້ອງລາຊິຈ້າງນາຍຊ່າງເພິ່ນເຮັດບໍ່ ຫຼືວ່າຄອບຄົວນ້ອງລາຊິເຮັດເອງຊີ້ນະ? ຄອບຄົວເຮັດເອງ. ອໍ ມີອ້າຍຫຼາຍຄົນເດ້ເນາະ. ແມ່ນ. ເອີ ມາ ມາ ມາກິນຂະໜົມ. ໂອ້ ໄຫ້ແລ້ວ ນ້ອງປາໄດຫຼືນ້ອງປາດີນະ? ປາໄດ. ປາໄດນະ ປາໄດໄຫ້ແລ້ວ ເອີ້ນມາກິນຂະໜົມ. ຕົວໃຫ້ປາໄດແລ້ວ. ອ້າວ ນ້ອງອະ ບໍ່ດີເທື່ອເນີ. ນ້ອງອາປົງມາຢູ່ນີ້ເດ້. ເອີ ບອກເລີຍ ອາປົງມາສະບາຍດີ FC ກ່ອນ. ສະບາຍດີເນາະ ຈານເຮົາກ່ອນນະ. ເອີ ບໍ່ຮູ້ວ່າຊິທັນໄປຫານ້ອງປາຍົງບໍ່? ໄດ້ແລ້ວເນາະ ກ່ອນເນາະ. ແຮ່ງວ່າມີວຽກຢູ່ເຮືອນ. ນະ ເວີຍ ເອົາປະຕູ. ມື້ນີ້ນ້ອງລາໄປໂຮງຮຽນພີ່ນ້ອງເນາະ. ນ້ອງລາຍັງນຸ່ງຊຸດນັກຮຽນຢູ່ເນາະ ສິ້ນນັກຮຽນ ເສື້ອ ອ້າວ ບໍ່ແມ່ນ ເສື້ອ ຊຸດກິລາ. ມື້ແລງນີ້ໄດ້ລວມ ອັນຫຍັງເກາະ ເຄົາລົບທຸງແມ່ນບໍ່? ແລງນີ້ນະ. ແມ່ນບໍ່? ເຂົາ ເອີ ລວມ ລວມ ແຕ່ວ່າແລງນີ້ອາຈານບໍ່ໄດ້ລວມ ເລີຍກັບມາເຊົ້າ ນະ. ໂດຍ. ເອີ ໜາວບໍ່ນ້ອງລາ? ໜາວ. ໜາວແລ້ວພີ່ນ້ອງເນາະ ຢູ່ລາວເໜືອໜາວແລ້ວ ຢູ່ບ້ານຂອງນ້ອງລາກໍໜາວເນາະ. ແມ່ນ. ເອີ ຕ້ອງການຫາຜູ້ບ່າວຢູ່ ນ້ອງລາກໍໄດ້ ກອດຍາມໜາວ ຍາມເດືອນ 12 ເດືອນ 1 ນີ້ເນາະ ເດືອນມົກກະລາຄົມ ແມ່ນບໍ່? ແມ່ນ. ຄົນໄທເຂົາເອີ້ນຈັ່ງຊີ້ບໍ່? ມັງກອນນະ ພາສາໄທວ່າຈັ່ງໃດ? ມົກກະລາຄົມຊີ້ບໍ່? ໂອ້ໂຫ ດີ. ນ້ອງລາບໍ່ຮູ້ດີ. ໂອ້ໂຫ ພາສາໄທ. ເອີ ບໍ່ນັ່ງບໍ່? ຢືນຢູ່ຊີ້ວ່າກໍໄດ້ວ່າ. ນັ່ງໄດ້. ມາ. ເຫັນແຈ້ງດີບໍ່? ແຈ້ງດີບໍ່? ເບິ່ງ ອ້າຍເບິ່ງດູ. ນາງລາວລອງນັ່ງເບິ່ງດູ. ສະບາຍດີແມ່ເຖົ້າເດີ. ໂອ້ ສະບາຍດີ ສະບາຍດີນ້ອງຄຳນ້ອຍ. ສະບາຍດີນ້ອງປາຍົງ ອາປົງ ນ້ອງປາຍົງ. ອາປົງຍັງຕິດດາວຢູ່ເຕັມໜ້າເນາະ. ເອື້ອຍປາຍົງເດ້ ບໍ່ເລີກເທື່ອ. ໃສ່ ດຽວເອົາຂະໜົມກ່ອນເນາະ. ໂດຍ. ຂະໜົມໃຫ້ເດັກນ້ອຍກ່ອນ. ໃສ່ ອ້າວ ປາດາວ ຂະໜົມນະ. ເອົາຊົງ ກິນແກ້ເຫງົາປາກ. ນ້ອງ ໃສ່ ເອີ້ນເດັກນ້ອຍມາດູໜ້ອຍ. ຂະໜົມຖົງໃຫຍ່ຄັກນີ້ ເຂົາຂາຍແຕ່ແບບນີ້ແຫຼະຢູ່. ນີ້ ໂດຍ ບໍ່ມັກກິນບໍ່? ມີກິນບໍ່? ນ້ອງ ໂດຍ ນ້ອງອາປົງ ແມ່ເຖົ້າເດ້ ແມ່ເຖົ້າກິນຫຼິ້ນ ໂດຍ ກິນຫຼິ້ນເດີ. ຄຳນ້ອຍເອົາ ໂດຍ. ອ້າຍນຶກຍັງບໍ່ເຄີຍກິນເທື່ອຂະໜົມແບບນີ້ ມີແຕ່ຊື້ໃຫ້ເດັກນ້ອຍ. ສຸກນຸ່ງຊົງກ່ອນເດີ ດຽວ ນຸ່ງຊົງ. ຈະໄປຫຼິ້ນຢູ່ໃສບັດນີ້? ໄປຫຼິ້ນບໍ່ລະ? ເປັນລະ ອ້າວ ນ້ອງຂະໜົມ ຍຳຂະໜົມກິນຫຼິ້ນ. ອ້າວ ໃສ່ເບິດແລ້ວ. ອ້າວ ອຶບ ມີລູກສອງຄົນບໍ່? ສອງຄົນ. ຜູ້ຍິງ ຜູ້ຊາຍໝົດບໍ່? ແມ່ນ ຜູ້ຊາຍ. ສາມຄົນບໍ່? ສອງ ສອງຄົນ. ໂອ້ຍ ອຸ້ຍ ໜາວ. ບໍ່ນັ້ນກິນກໍໄດ້. ໄປ ໃຫ້ອັນ ໃຫ້ປ້າເດ້. ເອົ້າ ນີ້ຈ້າ ເອົາຂະໜົມ ຂະໜົມ. ໂດຍ ລາວບໍ່ເຫັນຮຸ່ງພີ່ນ້ອງເນາະ. ໜາວ ໜາວ ອາບນ້ຳໜາວ. ເມື່ອກີ້ກໍອາບນ້ຳໃຫ້ໝາໜ້ອຍໜຶ່ງ. ໜາວ. ເມື່ອກີ້ອ້າຍອາບນ້ຳໃຫ້ໝາໜ້ອຍໜຶ່ງ. ໃຫ້ເບິ່ງດູ ເບິ່ງດູ. ເອົາ ລືມຂະໜົມໃຫ້ນ້ອງຫຼ້າເດີ. ເອົາໃຫ້ນ້ອງຫຼ້າ ແຕ່ຫຼ້າຈັກໜ້ອຍ ແຕ່ນ້ອງຫຼ້າກໍຊິແບ່ງໃຫ້ຫຼານອີກ ຫຼານຫຼາຍຄົນ. ນ້ອງຫຼ້າ ຂອບໃຈເດີ. ເດີ ໄກ່ນ້ອງຫຼ້າຫຼາຍນີ້. ໄກ່ນະ ພຸ້ນ ພຸ້ນ ແມ່ນບໍ່? ຂອງອ້າຍ. ຂອງອ້າຍ. ໂດຍ ໂອເຄ. ນ້ອງລາວວ່າຊິເຮັດອັນຫ້ອງນ້ຳຢູ່ທາງຫຼັງພຸ້ນພີ່ນ້ອງ ແຕ່ຍັງບໍ່ທັນມີງົບເທື່ອເນາະ. ຜູ້ໃຫຍ່ເພິ່ນກໍໃຫ້ຖາມໄວ້ເນາະ ໃຫ້ຖາມເລື່ອງຫ້ອງນ້ຳນີ້ລະ. ເມື່ອຍບໍ່? ບໍ່ເມື່ອຍ. ໂອ້ຍ ນັ່ງຫຼິ້ນນຳນ້ອງລາ ແຕ່ບໍ່ຮູ້ວ່ານ້ອງລາຊິເຮັດວຽກຫຍັງບໍ່ກ່ອນ ຖາມນ້ອງລາກ່ອນ. ອາປົງ ເບິ່ງຈັກໜ້ອຍ ອ້າຍນຶກຊິ ຄັນອ້າຍນຶກທັນ ອ້າຍນຶກຊິໄປຫາ ຄັນບໍ່ທັນ ອ້າຍນຶກກໍຊິກັບບ້ານກ່ອນເດີມື້ນີ້. ຮະ? ຮູ້ ມາຕະຫຼອດ ລາວຮູ້ຊື່ເບິດ. ນ້ອງລາຊິເຮັດວຽກຫຍັງບໍ່? ເຮັດໃຫ້ FC ເບິ່ງ. ຮະ? ກໍຈະເຮັດເຂົ້າ. ເຮັດເຂົ້າ ເຮັດເລີຍ. ເອົາ ໄປ ເຮັດເລີຍ ໄປ. ມາ ຈັບກັນ. ໂອເຄ ເຮັດຫຍັງນ້ອງລາ? ນ້ອງລາວ່າຊິເຮັດເຂົ້າ. ແລ້ວກໍເລີກຮຽນ ກໍພໍດີມາຮອດເຮືອນ ບ່າວນຶກກໍພໍດີມາ ພໍດີເຈີໃສ່ນ້ອງ. ນ້ອງວ່າຊິເຮັດເຂົ້າວ່າຊັ້ນ ຊິຫຸງເຂົ້າແມ່ນບໍ່ ຫຼືຈັ່ງໃດ? ໂດຍ ຫຸງເຂົ້າ. ຫຸງ ຕອນຫຸງຕອນເຊົ້າ ຕອນແລງແມ່ນບໍ່? ແມ່ນ. ເອົ້າ ໂທລະສັບລະວັງເດ້ ມັນອັນນັ້ນເດ້ ມັນບໍ່ນັ້ນບໍ່? ຈັກໜ້ອຍເດັກນ້ອຍຢຽບເດ້. ອະນຸຍາດເຂົ້າເຮືອນນ້ອງລາ. ເອົ້າ ພໍ່ນັ່ງຢູ່ນີ້ເດ້. ສະບາຍດີພໍ່. ສະບາຍດີ. ສະບາຍດີ. ໂດຍ ພໍ່ ອວຍຈີ ອວຍຈີເຫຼືອ? ໂອ້ ແມ່ນບໍ່? ໄປເຈັດເຕົາເຫຼືອ? ໄປເຈັດ ໄປຕັດຟືນ. ຮະ? ຕັດຟືນມາ. ໄປຕັດຟືນມາ. ຜູ້ນັ້ນເດ? ຜູ້ໃດຫັ້ນ? ອັນນັ້ນແມ່ນ ໂອ້ ຢູ່ເຮືອນສັງຄຳເຂົາມາ. ອໍ ມາພັກຢູ່ນີ້ບໍ່? ລາວມາເຮັດຫຍັງ? ຫຼານເຂົາ. ຮະ? ບໍ່ແມ່ນຫຼານອີ່ພໍ່ບໍ່? ຫຼານ. ຫຼານອີ່ພໍ່ຫວາ? ຫຼານ. ພໍ່ກຳລັງອວຍຈີ ເບິ່ງຫຍັງ? ບໍ່ ເບິ່ງຫຍັງ? ພໍ່ເບິ່ງຫຍັງຢູ່ໂທລະສັບມື້ກີ້? ຮະ? ຮະ? ເບິ່ງ ເບິ່ງນິທານ ເບິ່ງນິທານ. ໂທລະສັບອີ່ພໍ່ຄືວ່າງາມ ງາມກວ່າໂທລະສັບລູກອີກ ແມ່ນບໍ່? ແມ່ນ. ໂທລະສັບພໍ່ວັນນີ້ ໂດຍ ພໍ່ຊື້ເທົ່າໃດ? ພໍ່ຊື້ຈັກລ້ານ? ໂດຍ 2 ລ້ານ 8 2 ລ້ານ 8 ພີ່ນ້ອງເນາະ ປະມານ 4000 ກວ່າບາດ. ຊື້ໄດ້ 4 ປີມານີ້ລະ. ໂອ້ ໃຊ້ງານມາຫຼາຍປີເຕີບເນາະ. ກໍຍັງງາມຢູ່ເດ້ ມັນຍັງງາມຢູ່ເນາະ. ງາມ ໂດຍ ງາມ ງາມຢູ່. ເຮົາຕ້ອງເວົ້າແຮງໆ ເພາະນ້ອງຫຼ້າບໍ່ຄ່ອຍໄດ້ຍິນແມ່ນບໍ່? ໂດຍ ຕ້ອງເວົ້າແຮງໆແມ່ນບໍ່? ໂອ້ ໂດຍ ມາເບິ່ງ ວ່າເຫິງແລ້ວບໍ່ເຫັນລູກມາ. ໂອ້ຍ ຄິດຮອດລູກບໍ່? ຄິດຮອດວ່າ ແມ່ນ ມີແຕ່ພໍ່ຄິດຮອດເນາະ ລູກສາວບໍ່ຄິດຮອດລູກ. ນ້ອງຫຼ້າຄິດຮອດອ້າຍນຶກບໍ່? ຄິດຮອດຢູ່. ຄິດຮອດ FC ບໍ່? ຄິດຮອດທຸກຄົນເລີຍ. ເພາະວ່າ ບໍ່ເຫັນລູກມາ ດົນແລ້ວບໍ່ເຫັນມາ ໄປແຕ່ທາງອື່ນ ໄປທາງຫ້ວຍແກງ. ຫ້ວຍແກງແມ່ນບໍ່? ທາງອ້ອຍຢູ່ບໍ່? ໄປຫານ້ອງປາເຢຍນະ. ຮະ? ທາງອ້ອຍຢູ່ບໍ່? ທາງມັນກໍ ຖ້າຝົນຕົກກໍ ມັນກໍບໍ່ມື່ນໃດ ເພາະວ່າມັນເປັນຫີນອັນໃຫຍ່ໆ ຫັ້ນກໍສ່ຳກຳປັ້ນເລີຍນະ. ແບບເຮົາຂີ່ລົດໄປແລ້ວ ຕັງໆໆໆໄປນະ. ມັນຫຼຸດຕຸດຕິດໄປແລ້ວ. ແຕ່ມັນບໍ່ມີຂຸມຫຼາຍ ມັນກໍ ມັນເປັນອັນນັ້ນເດ້ ບາງບ່ອນມັນກໍເປັນຂີ້ຊາຍຫັ້ນນະ. ໂດຍ ໄປ ກໍເປັນດິນໄປເດ້ ເລັກໆນ້ອຍໆໄປ ປົນກັນໄປ. ນ້ອງຫຼ້າຊິຫຸງເຂົ້າ ເຮັດເຂົ້າ ນ້ອງຫຼ້າເອົາເຂົ້າ. ຮະ? ເອົາເຂົ້າເຮັດບາດດຽວເລີຍ. ເອົາເຂົ້າ ໂດຍ ເອົາເຂົ້າຢູ່ໃສ? ເອົາເຂົ້າຢູ່ເຮືອນ. ເຂົ້າຍັງຫຼາຍບໍ່? ໃຫ້ນຶກເບິ່ງດູ. ຊື້. ຮະ? ນ້ອງຫຼ້າຊື້? ໂດຍ. ມີອັນຜູ້ໃຫຍ່ເພິ່ນກໍໃຫ້ຖາມວ່າ ຖ້ານ້ອງຫຼ້າເຂົ້າເບິດແລ້ວ ບອກແດ່ເດີວ່າຊັ້ນ. ໂດຍ. ຍັງຈັກໂລ? ໂອ້ ເຂົ້ານ້ອງຫຼ້າເບິດແລ້ວບັດນີ້ ອົດເຂົ້າແລ້ວບັດນີ້. ອັນນີ້ຊື້ແມ່ນບໍ່? ໂດຍ ຊື້. ໂລເທົ່າໃດຢູ່ນີ້? ນີ້ເຂົ້າສານຫຼືວ່າ ເຂົ້າສານນີ້ແຫຼະ ເຂົ້າເຈົ້ານີ້ນະ. ເຂົ້າເຈົ້າ ໂລເທົ່າໃດ? ໂລກະ 9000. 19000. 19000 ໂດຍ. ເອົ້າ ຖືກແທ້ ເຂົ້າສານນະ. ບໍ່ ມັນ ເປັນເຂົ້າສານ ຫຼືວ່າເປັນເຂົ້າເປືອກຫວາ? ໂດຍ ຄິດວ່າມັນເປັນເຂົ້າສານຫັ້ນນະ. ບໍ່ 19000 ເຂົ້າເປືອກພີ່ນ້ອງເນາະ ບໍ່ແມ່ນເປັນເຂົ້າສານ. ສະດວກນຳແລ້ວບັດນີ້ເນາະ ກະຊ່ວຍກັນເນາະ ອັນເຮັດອັນນັ້ນນະ. ແມ່ນ. ແມ່ນກໍ ຫ້ອງນ້ຳ ນ້ຳຫັ້ນນະ. ນ້ຳ ແບບເວລາແມ່ນກໍເຂົາມາເກັບເງິນຫັ້ນນະ. ໂດຍ ຄ່າໄຟວ່າ ຄ່າໄຟໄດ້ເນາະ ແລ້ວກໍຄືນ້ອງວ່າກໍເທົ່າໃດ 16 ລ້ານບໍ່? ແມ່ນ 16 ກັບຜູ້ລະ 2-3 ລ້ານເນາະ. ໂດຍ. ຫຼາຍຄອບຄົວເດ້ ສີ່ຫ້າຄອບຄົວແມ່ນບໍ່? ຜູ້ລະ 3 ລ້ານປາຍ. ຜູ້ລະ 3 ລ້ານປາຍ. ແມ່ນ. ຄັນນ້ອງຫຼ້າເດ້ ຄັນນ້ອງ ຄອບຄົວນ້ອງຫຼ້າຜູ້ດຽວນີ້ ບໍ່ລອດເນາະ ບໍ່ລອດເນາະ. ຫຼາຍຄົນໃສ່ນຳກັນ. ມາຈັກຂີດນີ້ ໂລໜຶ່ງບໍ່? ນີ້ນະ ຮອດໂລບໍ່? ໂອ້ ນ້ອງຫຼ້າກໍຊ້ຳແລ້ວນີ້ເນາະ ມື້ອື່ນນີ້ບໍ່ມີເຂົ້າກິນແລ້ວ ໄປຫາເງິນເນາະ ມື້ອື່ນວັນເສົາອາທິດ. ແມ່ນ. ໄປຈ້າງເງິນ ໄປຈ້າງຢູ່ໃສຊ່ວງນີ້? ກະຊ່ວງນີ້ຖ້າເຂົາກ່ຽວເຂົ້າແລ້ວກະເຂົາຈ້າງກໍໄປນະ. ໂດຍ. ຈ້າງກໍໄປ. ນ້ອງຫຼ້າເບິ່ງອັນໄມ້ນ້ອງເນາະ ນ້ອງໜີບມັນເຂົ້າໃນ ມັນຈະຂູດໆໆ ແລ້ວມັນຈະມີສຽງລົບກວນ. ໂອ້ ສຽງລົບກວນ. ນ້ອງໜີບໃສ່ເສື້ອໄດ້ບໍ່? ເສື້ອທາງຂ້າງໆ ຫັ້ນ. ຖ້ານ້ອງຫຼ້າເກັບເສື້ອຕົວນີ້ອອກເນາະ. ໂອເຄ ໂອເຄ ມັນເສື້ອໃຫຍ່ ຈັ່ງໃດ ມັນເກືອກ ມັນກະເປື້ອນເດ້ ເສື້ອເປື້ອນເດ້. ແມ່ເຖົ້າແຂງແຮງ 90 ປາຍປີແລ້ວ ຮອດ 100 ປີແລ້ວບໍ່? 100 ປີເລີຍເດ້. 100 ປີແລ້ວ. ເອົາ ແມ່ເຖົ້າກິນອີ່ຫຍັງແຕ່ກີ້? ໂອ້ ບໍ່ມີຫຍັງກິນເດ້. ບໍ່ ຕອນສະໄໝຕອນເປັນເດັກນ້ອຍ ຕອນເປັນຜູ້ສາວນີ້ ແມ່ເຖົ້າກິນຫຍັງຕອນເປັນຜູ້ສາວ? ກິນເຂົ້າກິນຊີ້ນຈັ່ງຊີ້ແຫຼະ. ກິນເຂົ້າກິນຊີ້ນ. ເຂົ້າເອີຍ. ໂດຍ. ຢູ່ດອຍເດ້ ບໍ່ມີຢູ່ຈົນເຊັ່ນນີ້. ໂດຍ. ຢູ່ເມືອງນີ້ຢູ່ດອຍ. ອ້າວ ກິນແມ່ເຖົ້າ ແຕ່ຜັກກາດ. ກິນ ກິນຜັກກາດນັ້ນແຫຼະ ຈຶ່ງອາຍຸ ກິນ ບໍ່ກິນຊີ້ນຫຼາຍ ກິນຜັກກິນຫຍ້າໄປກະ ມັນມີສັບພະຄຸນຫຼາຍ. ກິນແຕ່ຜັກກາດ ບໍ່ເປັນພະຍາດເດ້. ໂອ້ ແຂງແຮງ ແຂງເດ້. ໂດຍ. ມັນຕົ້ນເດ້ ຊື່ໆເດ້ ຢູ່ເດ້. ກິນມັນຕົ້ນແທນເຂົ້າເນາະ. ແມ່ເຖົ້າເກັ່ງ ແມ່ຍ່າ ແມ່ເຖົ້າຫຼືແມ່ຍ່າ? ແມ່ຍ່າ. ແມ່ຍ່າເນາະ. ໂດຍ. ແມ່ຍ່າ ແມ່ຂອງພໍ່. ເອົານ້ຳກິນຫັ້ນ. ໂດຍ. ເອົ້າ ອ້າຍຄືວ່າເຫັນໝາກເຂືອ ໝາກເຂືອໜ່ວຍໜຶ່ງຢູ່ຫັ້ນບໍ່? ແມ່ນ. ມັນມີຫຼາຍໜ່ວຍບໍ່? ມີສອງສາມໜ່ວຍຢູ່. ສອງສາມໜ່ວຍຢູ່ ແຕ່ ໃບມັນເປັດກິນເບິດລະ. ເອີ ໃບມັນເປັດກິນເບິດເນາະ ໝາກເຂືອພີ່ນ້ອງເນາະ ໃບມັນເປັດໄກ່ກິນເບິດເນາະ ຍັງແຕ່ໃບທີ່ມັນຢູ່ສູງໆ. ຖ້າມີງົບເຮັດຫ້ອງນ້ຳ ນ້ອງຫຼ້າຈະເຮັດຫ້ອງນ້ຳຢູ່ນີ້ພີ່ນ້ອງເນາະ ຢູ່ໃກ້ອັນເຮືອນນີ້ນະ ເພາະວ່າແມ່ຍ່ານ້ອງຫຼ້າຍ່າງໄປໄກບໍ່ໄດ້ຫັ້ນນະ ມັນເມື່ອຍພີ່ນ້ອງເນາະ ຜູ້ອາຍຸຫຼາຍແລ້ວເມື່ອຍນະ. ນ້ອງຫຼ້າບໍ່ເປີດໄຟຊ້ຳ. ເປີດໄຟ. ນີ້ບໍ່ ອ້າຍສຽບເບິ່ງດູ. ໂດຍ. ເອີ ແຈ້ງແລ້ວນີ້ ເມື່ອກີ້ວ່າເປີດໄຟເດ້ເນາະ ມັນມືດຢູ່ເດ້. ແມ່ນ. ເຮັດຫຍັງຕໍ່? ນັ່ງຕາໄຟ. ນັ່ງດັງໄຟ. ນັ່ງ ນັ່ງຕັ້ງ ເລົ່ານິທານ. ຮະ? ໂດຍ ນັ່ງຕັ້ງເລີຍ. ໂດຍ ອ້າຍຢືນໝົດມື້ກໍໄດ້. ນ້ອງຫຼ້າກຳລັງຫຸງເຂົ້າພີ່ນ້ອງ ຫຸງເຂົ້າເຊົ້າເນາະ. ນ້ອງຫຼ້າກໍພໍດີຊ້ຳເຂົ້າແລ້ວເດ້ ມື້ອື່ນນີ້ກໍຊິໄປຫາເງິນຊື້ເຂົ້າກິນນີ້ແຫຼະ. ນ້ອງຫຼ້າບໍ່ໄດ້ເຮັດໄຮ່ປູກເຂົ້າເດ້ ເຮັດແຕ່ສວນເຂົ້າໂພດ. ໂດຍ. ອີຫຍັງເດ້? ເຮັດສວນຫຍັງເດ້? ກະເຮັດແຕ່ສວນເຂົ້າໂພດຊື່ໆ. ເຂົ້າໂພດ ໝາກເດືອຍອີຫຍັງເດ້? ໝາກເດືອຍປີນີ້ບໍ່ໄດ້ເຮັດ ນະ. ໂດຍ ເພາະວ່າພໍ່ແມ່ເພິ່ນກໍເຖົ້າແດ່ນະ ຖ້າຈະເຮັດຫຼາຍແລ້ວກໍຍາກໜ້ອຍໜຶ່ງ ເພາະວ່ານ້ອງຫຼ້າກໍເຂົ້າຮຽນແດ່. ອີຫຍັງ ແມ່ໄດ້ໄປຫຍັງຄືບໍ່ເຫັນ? ແມ່ເປັນໄຂ້. ແມ່ເປັນໄຂ້? ນອນ. ໂດຍ. ແມ່ກິນຢາແລ້ວ? ກິນແລ້ວ. ແປກໆຢູ່ ບໍ່ເຫັນແມ່ນ້ອງຫຼ້າ ປົກກະຕິແລ້ວເຫັນແມ່ນ້ອງຫຼ້າມັກນັ່ງຫຼິ້ນຢູ່ເນາະ. ແມ່ນ. ບໍ່ນັ່ງຫຼິ້ນກະໄປຂາຍເຄື່ອງຕະຫຼາດ. ແມ່ນ ຂາຍເຄື່ອງ ມາຂາຍເຄື່ອງເນາະ. ແມ່ນ ມາຂາຍເຄື່ອງ. ແມ່ນ້ອງຫຼ້າ. ນ້ອງຫຼ້າມັນຢູ່ ມ.6 ແມ່ນບໍ່? ໂດຍ ແມ່ນ. ອ້າວ ຄິດວ່າຢູ່ ມ.7. ມ.6 ມີແຕ່ນ້ອງຕາຕຸນ ນ້ອງປາເຢັງເນາະ. ໂດຍ. ຢູ່ ມ.7 ນ້ອງປາເຢັງ ແມ່ນ ນ້ອງປາເຢັງ ແມ່ວ່າເປັນຫ່ວງ ບໍ່ໃຫ້ໄປຮຽນພາສາຈີນແລ້ວວ່າຊັ້ນ ແມ່ນບໍ່? ລົດຫຼາຍວ່າຊັ້ນ. ແມ່ນ ລົດມັນຫຼາຍເນາະ ລາວຈະ ແມ່ນ້ອງປາເຢັງ ທ່ຽວໄປທ່ຽວມາມັນກໍຍາກ. ແມ່ນ ລົດຫຼາຍ ຂີ້ຝຸ່ນກໍຫຼາຍ. ໂດຍ ເພາະວ່ານ້ອງປາເຢັງໄປຮຽນ ໄປກຽມພາສາຈີນ. ໂດຍ. ຢູ່ໃສ? ຢູ່ ມຊ ເມືອງພຽງເນາະ ຢູ່ແສງຈະເລີນບໍ່? ເອີ ແມ່ນ ຢູ່ແສງຈະເລີນ. ກໍໄດ້ຍິນຂ່າວ ແຕ່ວ່າຕອນນີ້ນ້ອງປາເຢັງວ່າບໍ່ໄດ້ໄປຮຽນແລ້ວວ່າຊັ້ນ ແມ່ບໍ່ໃຫ້ຮຽນ ວຽກຫຼາຍເດ້ ກະລົດກະຫຼາຍເດ້ ໄປຝາກເຄື່ອງ ໂອ້ຍ ວຽກຫຼາຍ ນ້ອງປາເຢັງກໍໄດ້. FC ກໍຖາມຫານ້ອງປາເຢັງເດ້ ບໍ່ຢາກລົບກວນນ້ອງຫຼາຍ ເພາະວ່າມີວຽກຫຼາຍຫັ້ນນະ ບໍ່ຄ່ອຍສະດວກ. ແມ່ນ. ໄປຫານ້ອງກໍຢ້ານນ້ອງລຳຄານ. ນ້ອງຫຼ້າເດ້ ບໍ່ ວຽກບໍ່ຫຼາຍບໍ່? ບໍ່ ບໍ່ຫຼາຍປານໃດ ເພາະວ່ານ້ອງຫຼ້າກະ ບໍ່ໄດ້ຂາຍເຄື່ອງ. ໂດຍ ບໍ່ໄດ້ຂາຍເຄື່ອງຢ່າງອື່ນ. ໄປຂາຍເຄື່ອງນະ ໄປສົ່ງເຄື່ອງຫຍັງເນາະ. ແມ່ນ ໄປຝາກເຄື່ອງ ເອົາເຄື່ອງ ຝາກເຄື່ອງໃຫ້ລູກຄ້າ. ແມ່ນ. ນ້ອງຫຼ້າມີແຕ່ຮຽນ ຮຽນ ແລ້ວກະ ແລ້ວກະວຽກເລັກນ້ອຍຢູ່ບ້ານນີ້. ແມ່ນ ເຮືອນນີ້ ວັນເສົາອາທິດກະໄປຈ້າງ. ໂດຍ. ຈ້າງເງິນຊື້ຜູ້ບ່າວ. ບໍ່. ອ້າວ ແມ່ນ ຊື້ຫຍັງ? ຊື້ເຂົ້າ ເຂົ້າ. ຊື້ໂທລະສັບໃໝ່ ໂທລະສັບເກົ່າຫຼາຍປີແລ້ວ. ຫຼາຍປີແລ້ວ. ໂທລະສັບນ້ອງຫຼ້ານີ້ໄດ້ຫຼາຍປີແລ້ວພີ່ນ້ອງ. ຄວາມຈຳຈົນເຕັມເນາະ. ເຕັມ. ມື້ນັ້ນກໍຊິໂຫຼດ ອັນຫຍັງເກາະ ໂຫຼດລາຍເນາະ. ແມ່ນ ໂຫຼດລາຍແລ້ວບໍ່ໄດ້ ມັນເຕັມ. ໂທລະສັບນ້ອງຢູ່ໃສ? ນີ້. ນ້ອງຫຼ້າ ເບິ່ງດູ. ເອົາ ເມື່ອກີ້ຄືວ່າມັນບໍ່ມີອັນນັ້ນເດ້ ມັນບໍ່ມີເຄສເດ້ ນ້ອງໃສ່ເຄສ ໄປຊື້ ຊື້ ວ່າຕອນນ້ອງປະໄວ້ນອກ ອັນຄືວ່າຂອງໃຜຊັ້ນ? ກະຂອງນ້ອງ ນ້ອງປ່ຽນເຄສ. ບໍ່ ເມື່ອກີ້ນີ້ນະ ບໍ່ ນ້ອງບໍ່ໄດ້ໃສ່ເຄສຫວາ ເມື່ອກີ້ນີ້ນະ? ໃສ່ ໃສ່ຢູ່. ເອົ້າ ໂດຍ. ຄືວ່າບໍ່ມີເຄສແລ້ວ ຄືວ່າມັນແກ້ເສື້ອແກ້ຊົງຢູ່ເດ້. ບໍ່ ມັນເປັນຂອງນ້ອງນະ. ເອີ ນີ້ເດ້ ໄກ່ນ້ອງຫຼ້າຫຼາຍເດ້. ອີ່ຕົນນ້ອງຫຼ້າ ໂທລະສັບນ້ອງຫຼ້າໄດ້ 5 ປີແລ້ວແມ່ນບໍ່? ໂທລະສັບນະ. ໂດຍ. ໄດ້ 5 ປີແລ້ວ. ຂໍອະນຸຍາດຕັ້ງມາເລີຍກະ 5 ປີແລ້ວ. ເອົ້າ ຕອນ ຊື້ຕອນປີຫຍັງ? ປີ 2022. 2022. ໂດຍ ຕອນຢູ່ ມ.2 ຫັ້ນ. ສາມ ຮະ 2022 3 ປີປາຍຕິ? ເອີ ບໍ່. 2025 ເດ້ 2020 ຕິ? ອັນນັ້ນແມ່ນ 2021 ເວີຍ. ຊື້ໃຫ້ອ້າຍເນາະ. ຊື້ ຊື້ໃຫ້ອ້າຍ ແຕ່ວ່ານ້ອງໃຊ້ນຳອ້າຍມາ ເພາະວ່າເພິ່ນໃຫ້ ແລ້ວເຮົາກໍໃຊ້ຕໍ່ມາ ແຕ່ກໍຍັງໃຊ້ໄດ້ຢູ່ ກໍໃຊ້ຕົວເກົ່າເອົາ. ຕອນນັ້ນຊື້ໃຫ້ອ້າຍປີ 2020 ຫັ້ນຕິ. ລືມແລ້ວ ແຕ່ວ່ານ້ອງໃຊ້ຕອນ 2022 ມາ. ອາປົງ ເບິ່ງຈັກໜ້ອຍ ເບິ່ງອ້າຍນຶກ ເບິ່ງອັນນັ້ນກ່ອນ. ອ້າຍນຶກກໍຍັງມີວຽກຢູ່ ບາງທີບໍ່ທັນໄປເຮືອນນ້ອງປາຍົງຊ້ຳ ຄ່ຳຊ້ຳ. ແມ່ນ. ຄັນອ້າຍນຶກທັນອ້າຍກໍໄປ ອ້າຍນຶກບໍ່ທັນອ້າຍກໍບໍ່ໄດ້ໄປ. ເປັນໄຂ້ຈົນຈ່ອຍເບິດອະ. ແມ່ນ ຄິດຮອດພໍ່ແມ່ຫຼາຍ. ແມ່ນແຫຼະ ພໍ່ແມ່ເຮົາຈະກັບມາໄດ້ສອງມື້. ອາປົງປາຍົງນີ້ກໍເປັນພີ່ນ້ອງກັນກັບນ້ອງຫຼ້າ. ເປັນພີ່ນ້ອງແບບໃດຫັ້ນນະ? ພໍ່ແມ່ນ້ອງປາຍົງເປັນພີ່ນ້ອງແບບໃດກັບ ພີ່ນ້ອງ ນ້ອງນີ້ນະ? ກໍບໍ່ຮູ້ດີນະ ເພາະວ່າ ຮະ? ກໍເປັນ ຮະ ແນວໃດ? ພໍ່ ພໍ່ນ້ອງປາຍົງ ພໍ່ເຮົາ ພໍ່ປາຍົງນະ ເປັນພີ່ນ້ອງເຮົາ. ໂດຍ ແມ່ນລູກຫຼານຂອງຍ່ານີ້ແຫຼະ ແມ່ນລູກນີ້ແຫຼະ. ແລ້ວກໍເລີຍ ເປັນລູກເປັນຫຼານເລ່ນໄປເນາະ. ໂດຍ ຕໍ່ໆກັນໄປເນາະ. ເປັນ ນ້ອງກໍບໍ່ຮູ້ດີແດ່ ກໍບໍ່ໄດ້ຖາມເພິ່ນດີແດ່ ກໍບໍ່ຮູ້ປານໃດ. ນ້ອງຫຼ້າເປັນຕຳຫຼວດເດ້ເນາະ. ແມ່ນ. ນຸ່ງເສື້ອຕຳຫຼວດນີ້. ທະຫານບໍ? ທະຫານ ຕຳຫຼວດ. ບໍ່ເນາະ ປກສ ຕຳຫຼວດ ຕຳຫຼວດ ກອງຫຼອນ. ບໍ່ຮູ້ແຫຼະ. ແມ່ນບໍ່? ປກສ ຄັນທະຫານນີ້ແມ່ນປ້ອງກັນຊາດຫຍັງ ແຕ່ມັນອັນນີ້ ປ້ອງກັນຄວາມສະຫງົບ ອັນນີ້ ປ້ອງກັນຄວາມສະຫງົບ ປ້ອງກັນຄວາມສະຫງົບ ເຂົາຫຍໍ້ມາຈາກປ້ອງກັນຄວາມສະຫງົບ ບໍ່ ແມ່ນ ປ້ອງກັນຊາດແມ່ນທະຫານ. ໂດຍ. ແຕ່ອັນນີ້ແມ່ນ ປກສ ແມ່ນ ມັນຫຍໍ້ມາຈາກ ອັນ ປ້ອງກັນຄວາມສະຫງົບ. ໂດຍ. ຫຼືບໍ່ແມ່ນ? ບໍ່ແນ່ໃຈ ອາດຈະແມ່ນໜ້ອຍໜຶ່ງ. ນ້ອງຫຼ້າຈັກຕອກງາມ ເຮັດຫຍັງ? ຕອກ ຈັກຕອກ ນີ້ ນີ້ເຖິງ ກໍຈັກໄວ້ເພື່ອໄດ້ມັດມັນແກ້ວນີ້ໄຂ່ ນີ້ນະ. ໂດຍ. ອໍ ວ່າໄດ້. ນ້ອງຫຼ້າຈັກຕອກເປັນບໍ່? ບໍ່ເປັນ. ຊ້ອມ ເຮັດເປັນແຕ່ວ່າບໍ່ງາມນະ. ນະ. ລາວກໍເຄີຍເຮັດຢູ່ ພໍ່ແມ່ກໍສອນຢູ່ ແຕ່ວ່າເຮັດບໍ່ໄດ້ງາມປານໃດ. ເຮັດບໍ່ຄ່ອຍງາມ. ໂດຍ. ມັນບໍ່ໄດ້ບາງ ມັນບໍ່ໄດ້ບາງນະ. ເປັນໄດ້ເສັ້ນຍາວນິດໜຶ່ງ. ຄືວ່າມັດ ຄືວ່າຈັກມັນບາງແທ້ ຈັກໜາໆຈັກໜ້ອຍກໍໄດ້ ມັນແຂງແຮງດີ. ໂດຍ. ອ່ອນນະ ມັນ ເວລາເຮົາມັດ ເຮັດອັນລຸ່ມໆຄືຂີ້ໄກ່ຫັ້ນນະ ມັນບໍ່ຄ່ອຍແໜ້ນດີ. ໂດຍ. ມັນກໍແໜ້ນຢູ່ ແຕ່ວ່າມັນຍາກໆຫັ້ນນະ. ໂດຍ. ປົກກະຕິແລ້ວຫຸງເຂົ້າປະມານຈັກຊົ່ວໂມງ? ຫຸງເຂົ້ານີ້ນະ ຈັກນາທີ? ແມ່ນ. ກະຖ້າພໍດີແລ້ວກະ 20 ປາຍ 30. ນີ້ ຟືນງາມເນາະ. ຟືນໄມ້ສັກເດ້ອັນນີ້. ເລີ່ມໜາວແລ້ວພີ່ນ້ອງເນາະ ບໍ່ຮອດເດືອນ 1 ເດືອນ 2 ເທື່ອໜາວ. ແມ່ນແຫຼະ ປີນີ້ໜາວເຊົາເນາະ. ແມ່ນ ໜາວ ຈັກໜ້ອຍກໍເລີ່ມເປັນຫວັດແລ້ວ. ກໍເປັນ. ນ້ອງຫຼ້າກໍເປັນແລ້ວ. ເປັນ. ຊ່ວງນີ້ມັນຈະເປັນທຸກຄົນນະ. ນ້ອງຫຼ້າອາດຈະດີຊື່ໆ ມາຕໍ່ໃຫ້ແມ່ເນາະ ຕໍ່ທຸກຄົນເລີຍ. ຕໍ່ກັນໄປ ເຈົ້າດີແລ້ວຂ້ອຍເປັນໄປ. ແມ່ນ. ຄືອັນຄອບຄົວນ້ອງໃໝ່ເປັນທຸກຄົນເລີຍ. ແມ່ນ. ນ້ອງໃໝ່ກໍບໍ່ມາເທື່ອ. ໄປຫຍັງ? ໄປຫາເງິນຕິ ຢູ່ໃນເມືອງ. ຊ່ວງນີ້ກໍບໍ່ຄ່ອຍເຫັນຄລິບນ້ອງໃໝ່ ຄືວ່າ ແມ່ນ ໄປບໍ່ທັນໄປ. ນ້ອງໃໝ່ບໍ່ມາ ນ້ອງໃໝ່ຂີ້ດື້ ນ້ອງໃໝ່ຂີ້ດື້ ບໍ່ຄືນ້ອງຫຼ້າກັບນ້ອງປາຍຸງ. FC ກໍວ່າ ນ້ອງປາຍົງກັບນ້ອງລານີ້ຄືວ່າທີ່ສຸດແລ້ວວ່າຊັ້ນ ຄວາມດີ ແບບຈິງຈັງຈິງໃຈ. ເຮືອນນ້ອງໃໝ່ກໍເຮັດແລ້ວເລີຍຕິ? ກະແລ້ວໜ້ອຍໜຶ່ງ. ໂດຍ. 95 ເປີເຊັນ ກະຍັງ ເຂົາກໍນອນຢູ່ຫັ້ນເລີຍຕິ? ນອນແລ້ວ. ມຸງສັງກະສີ ມຸງແລ້ວແລ້ວ ຝາມັນກະຍັງດ້ານປາຍ ກໍເລີຍງົບບໍ່ພໍ ຜູ້ໃຫຍ່ເພິ່ນຝາກເງິນກໍພໍດີເບິດ ກໍເລີຍປະຢັດງົບ ກໍເລີຍຊື້ສັງກະສີມາແອ້ມຝາເອົາ. ໂດຍ. ໝົດປະມານ 30 ປາຍລ້ານ ປະມານນີ້ ຮອດຢູ່ເນາະ ຫຼາຍຢູ່ ຫຼາຍຢູ່ເນາະ ຊື້ໄມ້ ນ້ອຍໆ ຊື້ ແມ່ນ ຊື້ໄມ້ ຊື້ໄມ້ຫັ້ນກໍ 10 ປາຍລ້ານ. ຄ່າເຮັດແດ່ ຄ່ານາຍຊ່າງເພິ່ນແດ່ ແລ້ວກໍຊື້ອັນອຸປະກອນອີ່ຫຍັງ ເປັນເຫຼັກເປັນອີ່ຫຍັງ ໃບລອງອີ່ຫຍັງຕ່າງໆ ກໍໝົດເປັນລ້ານສອງລ້ານ ເຫຼັກຕອກ ເຫຼັກຈັບອີ່ຫຍັງ. ຄັນເຮົາຟັງຄວາມກໍອັນນັ້ນຢູ່ ຈະໄດ້ຫຼັງໃຫຍ່ກ່ອນນະ. ນ້ອງໄມ້ຂີ້ດື້ພຸ້ນນະ. ເອົາຫຍັງນະ? ເອົາໄມ້ຄົນມັນ ເອົາໄມ້ດາມຄົນ ມັນເດືອດແລ້ວເດ້ເນາະ. ໂດຍ. ສຸກແລ້ວເດ້ ກິນເລີຍເຮົາ ກອບໆໆ. ແມ່ນ. ມັນບໍ່ສຸກດີເລີຍ. ຈົບ ມ.7 ນ້ອງຫຼ້າກະຊິເອົາຜົວແລ້ວເນາະ. ເອົາ ບໍ່ມີໃຜເອົາເທົ່າໃດ. ໄປເຮັດຫຍັງ? ໄປເຮັດ ຫາເງິນກ່ອນ. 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 ໂດຍ. ໃຜຢູ່ນຳພໍ່ແມ່ຊັ້ນ? ຮະ? ບໍ່ມີໃຜເນາະ. ແມ່ນ ບໍ່ມີໃຜ. ຢູ່ນຳພໍ່ແມ່ ພໍ່ແມ່ກັບຍ່າຫັ້ນແຫຼະສາມຄົນ ຖ້າໄປກໍບໍ່ມີໃຜ ຖ້າບໍ່ໄປກໍບໍ່ມີຜູ້ຊອກໃຫ້ກິນ ຕິດທີ່ຂໍ້ນີ້ຫັ້ນແຫຼະ. ອ້າຍຕ້ອງຊູມມັນຈຶ່ງແຈ້ງດີ ຄັນບໍ່ຊູມມັນມົວໆ. ໂດຍ. ຄັນຊູມໆຈັກໜ້ອຍນີ້ ເຫັນນ້ອງຫຼ້າຄົນງາມ. ບອກອັນຫຍັງເກາະ? ພໍ່ນະ. ບໍ່ ອ້າຍວ່າ ອ້າຍເວົ້າເລື່ອງອັນນ້ອງນຸ ຫຼືວ່ານ້ອງຄື ນ້ອງຮູ້ ນ້ອງຄື ນ້ອງນຸ ຜູ້ນ້ອຍໆ ອ້າຍຫາກໍລົງຄລິບມື້ກ່ອນ ມື້ວານນີ້. ຢູ່ ອ້າຍຖາມວ່າ ຢູ່ຫ້ວຍສະແງມ ຫ້ວຍສະແງມ ນ້ອງຜູ້ນ້ອຍໆ ຈ່ອຍໆ ຫັ້ນນະ. ນ້ອງ ນ້ອງ ຊື່ເກົ່າລາວແມ່ນນຸ ຊື່ໃໝ່ແມ່ນຊື່ຄື. ມື້ວານນີ້ ບໍ່ແມ່ນມື້ວານນີ້ ມື້ກ່ອນ ແລ້ວອ້າຍຖາມວ່າ ນ້ອງຄືສວຍບໍ່? ສວຍ. ຫົວຈົນເຈັບທ້ອງ ລົມນຳນ້ອງຄື ລາວບໍ່ເຂົ້າໃຈຫັ້ນນະ. ໂດຍ. ຖາມບາງທີກໍ ເອີໆ ໂດຍໆ ເຈົ້າໆ ໄປຊື່ໆ ແຕ່ບໍ່ເຂົ້າໃຈຄວາມໝາຍ ບໍ່ເຂົ້າໃຈອ້າຍເວົ້າ. ຖາມແລ້ວກໍໂດຍໆ ເຈົ້າໆ ໄປຊື່ໆ. ກໍຕອບໆໄປຫັ້ນແຫຼະ. ເອົ້າ ບໍ່ໃສ່ນັ້ນເນາະ. ໃສ່ຫຍັງ? ເຮົາເຮັດເປັນ ໃສ່ເກືອແປ້ງນົວ. ບໍ່ແມ່ນ. ໃສ່ລະຫຍັງ? ອັນນີ້ແມ່ນເວລາມັນເດືອດແລ້ວກະຄົນໆ ແລ້ວກະເຮັດຈັ່ງຊີ້ເນາະ ແມ່ນບໍ່? ໂອ້ ເຮັດຈັ່ງຊີ້ໃຫ້ມັນ ໄຟອ່ອນໆເນາະ. ໂດຍ ແລ້ວມັນຈະສຸກ. ມັນ ຄັນເຮັດໄຟມັນແຮງກະ ໂດຍ ມັນຊິໄໝ້ບໍ່? ແມ່ນ ໄໝ້ ບໍ່ທັນສຸກມັນກໍໄໝ້ໝົດລະ. ເຮັດຫຍັງຕໍ່? ນີ້ນະ. ຮະ ແລ້ວເດ້ນີ້ ແມ່ນບໍ່? ມີແຕ່ປະໄວ້ຈັ່ງຊີ້ ເຮັດແນວນັ້ນ ເຮັດຫຍັງຕໍ່? ເອົາໜໍ່ເຮັດກິນ. ເຮັດກິນ. ໂດຍ. ເອົາໜໍ່ມາເຮັດກິນ. ໂດຍ. ອ້າຍພໍດີມັກກິນໜໍ່ເດ້ ໄດ້ກິນເຂົ້ານຳນ້ອງລາແລ້ວບັດນີ້. ຢາກກິນຂຶ້ນ ອັນນີ້ກິນໄດ້ບໍ່ເນາະ? ມັນ ເອົາໄດ້ບໍ່? ເອົາໄດ້. ລະວັງເດີ ຮຶບ. ອຸ້ຍ ອຸ້ຍ ແມ່ເຮັດບໍ່? ໂດຍ ອັນນີ້ນ້ອງລາໄປຊອກມາແລ້ວແມ່ຕົ້ມເຮັດ. ນ້ອງລາໄປຫານຳໃຜ? ໄປຊອກໜໍ່ໄມ້ນຳໃຜ? ເອື້ອຍເຜິ້ງ ນຳເອື້ອຍເຜິ້ງ. ໄປຊອກຢູ່ພູພຸ້ນ. ຜູ້ໃດ? ເອື້ອຍເຜິ້ງຜູ້ໃດ? ຜູ້ນີ້ບໍ່? ໂດຍ. ເອື້ອຍເຜິ້ງ ເພາະວ່າຢູ່ໝໍ້ນີ້ເຂົາເອົາເບິດແລ້ວ. ແລະເອົາຢູ່ໄກ. ປ້າ ນັ່ງຢູ່ນີ້ກໍແລ້ວແຕ່ກີ້. ຢູ່ທາງນີ້ແລ້ວ ນ້ອງລາແກ້ມແດງໆ ແພງໆ. ນ້ອງລາລອງເບິ່ງກ້ອງເບິ່ງໜຶ່ງດູ ແລ້ວກໍຍິ້ມ. ນັ້ນລະ ໄດ້ປົກຄລິບແລ້ວບັດນີ້. ຈັກໜໍ່ນີ້ນະ ສາມ ສີ່ ຫ້າເນາະ ຫ້າໂຕ. ວ້າວ ຖົງໃຫຍ່ຄັກເນາະ. ສະອາດແລ້ວບໍ່ນ້ຳ? ມີຂີ້ເຫຍື້ອບໍ່? ມີຂີ້ຊາຍບໍ່? ມີຂີ້ຊາຍ. ມີຢູ່? ມີຢູ່. ໂອ້ ຕ້ອງໄດ້ໃຊ້ດົນໆໄປກ່ອນເນາະ 2-3 ເດືອນ 4 ເດືອນ ເປັນປີພຸ້ນເນາະ ມັນຈຶ່ງໃຊ້ດີເນາະ. ແມ່ນ ໃຊ້ປີ ເພາະວ່າຫາກໍເຮັດເຈາະນ້ຳບາດານໃໝ່ພີ່ນ້ອງເນາະ. ຈະເຮັດແນວໃດກິນນະ? ຕົ້ມ ຕົ້ມ ຕົ້ມຈາງໜ້ອຍໜຶ່ງ ແລ້ວກໍຈາກນັ້ນແລ້ວຈະເອົາອອກມາ ແລ້ວຈະເຮັດຂົ້ວກິນ ຄ່ອຍຂົ້ວກິນ. ເຮັດແນວໃດຂົ້ວນະ? ເຮັດເມນູຫຍັງ? ຫຶ? ຊິເຮັດເມນູຫຍັງນະ? ນ້ອງຊິເຮັດ ນ້ອງຊິແຕ່ງນີ້ນະ? ຊອຍກັບຂົ້ວລະລາຫັ້ນແຫຼະ ບໍ່ມີ ໃສ່ນ້ຳມັນ. ໂດຍ. ບໍ່ມີຫຍັງເລີຍ ຖ້າມີຊີ້ນຈະເຊົາ. ໄຂ່ໄກ່ກໍໄດ້. ໄຂ່ໄກ່ບໍ່ມີ. ເອົາໄຂ່ໄກ່ໃສ່. ໄປເລາະລັກໄຂ່ໄກ່ເຂົາຢູ່ຫ່າງໄກ. ມື້ເຊົ້ານີ້ໄດ້ຍິນເຂົາປະກາດວ່າມີຄົນລັກກົບ ກົບ ກົບ ລັກຫຍັງ? ລັກກົບ. ໂດຍ ແຕ່ວ່າເຂົາລ້ຽງຢູ່ໜອງປາເນາະ ແລ້ວກໍມີຄົນໄປລັກເປັນພັນໂຕເລີຍ. ໂອ້ ລັກເປັນພັນໂຕ. ໂດຍ ໂຕໃຫຍ່ນະ. ແມ່ນ ວ່າເຂົາລ້ຽງຢູ່ໜອງປາເນາະ ຈັກເຂົາໄປໄດ້ລັກໄປໄດ້ຢູ່ທາງໃດ. ມື້ເຊົ້ານີ້ເຂົາປະກາດຊອກຫາ ແຕ່ວ່າບໍ່ຮູ້ຜູ້ລັກ. ໂອ້ ນັ້ນຍັງວ່າຢ່າໃຫ້ມີຄັ້ງທີສອງນີ້. ໂອ້ ກໍບໍ່ຮູ້ຢູ່. ຢູ່ທາງໃດນະ? ທາງລຸ່ມພຸ້ນ. ທາງພຸ້ນນະ? ໂດຍ. ອໍ ທາງໄປບ້ານຫ້ວຍຊາກພຸ້ນເນາະ. ໂດຍ. ເອົາໝໍ້ໜຶ່ງຕົ້ມແມ່ນບໍ່? ໂດຍ. ຕົ້ມປະມານຈັກນາທີ? ປະມານ 20 ປາຍ. 20 ປາຍ. ມາລະເດັກໆ. ພໍຢູ່ບໍ່? ມາ ມານີ້ ມາ ນ້ອງ ອີ່ຫຍັງເກາະ ມານີ້ວ່າຈັ່ງໃດ? ລະເນາະ ລະເນາະ. ເອົ້າ ອ້າຍບໍ່ໄດ້ເບິ່ງວ່າຂະໜົມຫຍັງ ເມື່ອກີ້ເອົາໃຫ້ບາງຄົນກໍຜູ້ລະຊອງ ມາກ່ອນເດີ ໄປດູຂະໜົມ. ເອົ້າ ຊິໃຫ້ຜູ້ນັ້ນ ຜູ້ນັ້ນຈັບເອົາແລ້ວ. ອ້າວ ເອົາເຈົ້າ ໂດຍ ໂອເຄ ມາ. ໂອ້ ອ້າຍນຶກຊິໄປ ໄດ້ໄປຊື້ແລ້ວ. ເອົ້າ ພໍດີ ໃຊ່ເນີ. ຊິຖາມພາສາມົ້ງ ຄຳວ່າຫ້ອຍ ກັບນ້ອງຫຼ້າກ່ອນ. ຮະ? ເກີ ໂດຍ ເກີ ໃຫ້ເວົ້າອອກສຽງບໍ່ຖືກເນາະ ເດີ ເກີ ບໍ່ແມ່ນ ຮະ? ເກີ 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 ອອກຍາກເນາະ ພໍໃຊ້ໄດ້ຢູ່. ມົວເຈົ້າເດ້ ແມ່ນຫຍັງ? ມົວເຈົ້າ ມົວເຈົ້າ ບໍ່ ມົວເຈົ້າແມ່ນຫຍັງ? ມົວເຈົ້າ ບໍ່ແມ່ນປູນະ ອີ່ຫຍັງ ແມ່ນກຸ້ງບໍ່? ມົວເຈົ້າ ອີ່ຫຍັງກໍກຸ້ງວ່າຈັ່ງໃດຊັ້ນ? ຫຶ? ກຸ້ງເດ້ ກຸ້ງ ຕົວກຸ້ງອະ ກຸ້ງຈື່ ກຸ້ງ ກຸ້ງ ເມົາຈື່ຕິ? ຈື່ ຈື່ ບໍ່ແມ່ນເມົາຈື່ນະ. ເອົາ ບາງຄົນວ່າເມົາຈື່ ກຸ້ງ ກຸ້ງຕົວເຮົາກິນຫັ້ນນະ. ກຸ້ງເຮົາກິນນະ. ອໍ ກຸ້ງຈື່ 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 ໂດຍ ກຸ້ງຈື່ ຕົວປູເດ້ ກະປູເດ້ ຕົວປູເດ້ ໂດຍ ຕົວປູໝາຍຄວາມວ່າມີສອງສາມຄຳເວົ້າວ່າແບບ ເມົາເຈົ້າ ຫຼືວ່າ ເມົາເຈົ້າ ມີເມົາເຈົ້າ ເມົາເຈົ້າ ມີສອງສາມຄຳເວົ້າກັນ. ສຸກແລ້ວບໍ່ນະ? ຍັງ ຍັງ. ຢູ່ນີ້ໄຟບໍ່ດັບເດ້ເນາະ ຢູ່ບ້ານອ້າຍພຸ້ນໄຟດັບຕັ້ງແຕ່ ນີ້ນະ 9 ໂມງບໍ ຕັ້ງແຕ່ເຊົ້າພຸ້ນ. ແມ່ນ ບໍ່ດັບ ຢູ່ນີ້ບໍ່ດັບແມ່ນບໍ່? ໂດຍ ຢູ່ພຸ້ນດັບຕັ້ງແຕ່ 9 ໂມງ. ໂອ້ ບໍ່ແມ່ນມັນນັ້ນລະບໍ່? ລະ ຫຶ? ບໍ່ແມ່ນເຂົ້າມັນນັ້ນລະບໍ່? ມັນໄໝ້ນະ. ບໍ່ ບໍ່ໄໝ້ ໄໝ້ນະ. ໂດຍ ເອົາເປັນຕາແຊບເນາະ. ອ້າຍ ຄັນກິນກັບແຈ່ວມະເຂືອນີ້ບໍ່ຄ່ອຍໂອເຄປານໃດນະ. ແມ່ນ ຖ້າສຳລັບອ້າຍນະ ແບບ ແມ່ນ ຕ້ອງແບບມີເຂົ້າໜຽວເຮັດກິນແບບນີ້ນະ. ໂດຍ ແມ່ນ ຖ້າເຮົາກິນໃສ່ເຂົ້າໜຽວນີ້ມັນຈະ ເຂົ້າໜຽວຈ້ຳໆກິນນັ້ນນະ. ຈັ່ງໃດ? ອັນບໍ່ສຸກເທື່ອບໍ່? ບໍ່ ບໍ່ສຸກເທື່ອ ມານັ່ງນີ້ກໍໄດ້. ຈຶ່ງແຈ້ງແດ່ຈັກໜ້ອຍເດີ ລົມເລື່ອງຜູ້ບ່າວ. ໄປດອງຫັ້ນ. ປາຍົງມາເຮັດຫຍັງນະ? ເຂົ້າຫ້ອງນ້ຳຕິ. ໂອ້ ນ້ອງປາຍົງກໍມາເຂົ້າຫ້ອງນ້ຳໄກແທ້ 200 300 ແມັດພຸ້ນພີ່ນ້ອງ. ບາງທີໄປອາບນ້ຳມາຕິ. ໂອ້ ນ້ອງປາຍົງໄກແທ້ມາ. ແມ່ນ ຢູ່ ໄກ. ໂອ້ ລຳບາກເນາະ. ເອົ້າ ລາວວ່າເຂົ້າຫ້ອງນ້ຳຢູ່ອັນນີ້ນີ້ ບ່ອນ ມີລົດໃຫຍ່ໆຫັ້ນເດ້. ບາງທີລາວມາອາບນ້ຳ ລາວກໍເລີຍມາເຂົ້າຊິຕິ. ລາວກໍເຂົ້າຢູ່ຫັ້ນແດ່. ມື້ນີ້ຮຽນວິຊາຫຍັງນ້ອງຫຼ້າ? ນີ້ນະ ຊີວະກັບ ຊີວະ ຊີວະເຄມີກັບ ຊີວະເຄມີ ພາສາລາວ. ຢາກ ແຕ່ກີ້ ແຕ່ວ່າສະໄໝແຕ່ກີ້ ເປັນຊົງເຮືອນຫັ້ນນະ ຢູ່ບ້ານອ້າຍແບບຍົກພື້ນສູງ ຄືອັນ ນ້ອງຮູ້ເຮືອນກະໝູບໍ່? ແບບນັ້ນນະ ອ້າຍຢາກລອງຍ້ອນອະດີດ ລອງຢາກນອນແບບຈັ່ງຊີ້ນະ ນອນຕອນຝົນຕົກ ຄືເຮືອນນ້ອງປາຍົງນະ. ຕອນຝົນຕົກນີ້ຄືຊິຫຼັບດີເນາະ. ແມ່ນ. ບໍ່ຕ້ອງເຮັດຫຼັງໃຫຍ່ຫັ້ນນະ ມັນຄືແບບ ຄືເຮົານອນຢູ່ຖຽງນາມັນຫຍັງຫັ້ນ ໄດ້ຍິນສຽງກົບ ສຽງຂຽດ ສຽງອີ່ຫຍັງຫັ້ນນະ ຄືຊິຄັກ. ແມ່ນ. ຄືເອົາເບຍໄປກິນ. ອີ ຢ່າງແລກກໍຄືເບຍອີກ. ບໍ່ກິນຈຽງເອົາເນາະ. ແມ່ນ ກິນຈຽງກ່ອນ. ກິນຈຽງ ກິນໃສ່ຕົ້ມໄກ່ໄດ້ແຊບ. ເອີຍ ຕົ້ມໄກ່ ເອົາ ບໍ່ກິນຈຽງນີ້ກໍຂາໄກ່. ແມ່ນ. ຈັກໂຕ ກິນຈຽງນີ້ ຫຼາຍໂຕຢູ່ກໍ ຫຼາຍໂຕຢູ່. ໂດຍ. ວ່າຕໍ່ແຮງ ເພາະວ່າມັນຈະທ້ອງແຕກແຫຼະ. ແມ່ນ ເຮົາຈະເອີ້ນຂວັນເຂົ້າມາເຮືອນເນາະ ເພາະວ່າປີໃໝ່ລາວເອີ້ນຂວັນແດ່. ບໍ່ ປົກກະຕິລາວຂາຍຈັກໂຕນະ? ປີກາຍນີ້ຈັກໂຕ? ປີກາຍ ປະມານຈັກໂຕ? ຫຼາຍທີ່ສຸດ ຫຼາຍກໍ ເຮົາມີຫຼາຍສຸດເຂົາກໍຂາຍຫຼາຍຫັ້ນແຫຼະ ແຕ່ວ່າເຮົາມີໜ້ອຍກໍສີ່ຫ້າຫົກໂຕ. ເອົາ ຄັນແມ່ນບຸນເດືອນຫ້າ ຫຼືວ່າບຸນ ເອີ້ນວ່າບຸນສົງການຫັ້ນເນາະ. ໂດຍ. ຖ້າແມ່ນຊົນເຜົ່າອ້າຍນີ້ ຂາຍແຕ່ໂຕດຽວ ເຂົາຈະເຮັດ ຫຼືວ່າສອງໂຕ. ເຮັດຂວັນລວມເບິດເລີຍນະ. ບຸນກິນຈຽງນີ້ມັນຂາຍຫຼາຍໂຕເນາະ. ແມ່ນ ກິນຈຽງນີ້ຂາຍຫຼາຍໂຕ ເພາະວ່າເຂົາ ບາງຄົນມີງົວມີຄວາຍກໍຂາຍແມ່ນບໍ່? ຂາຍ ເພາະວ່າມັນເປັນປີໃໝ່ແລ້ວເຮົາຢາກກິນ ເຮົາກໍຂາຍກັນກິນໃຫ້ໄດ້. ແມ່ນ ເພາະວ່າມັນ ແມ່ນ ປີດຽວມີຄັ້ງໜຶ່ງເນາະ. ແມ່ນ ມັນກໍຄື ຈັດເຕັມເລີຍເນາະ. ແມ່ນ ເພາະວ່າມັນເປັນປີໃໝ່ເນາະ ແລ້ວຖ້າເຮົາຈະມີຫຍັງກໍເຮັດກັນກິນຫັ້ນ. ຢາກໄປຫຼິ້ນຫຼວງພະບາງເລີຍເນາະ ຄືຊິມີຜູ້ສາວຫຼາຍ. ຫຼວງພະບາງນີ້ກໍໄດ້ຍິນເຂົາວ່າຊິເຮັດຢູ່ເນາະ. ເຮັດທຸກປີເນາະ. ເຮັດ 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 ເຮັດທຸກປີ ແຕ່ບໍ່ໄດ້ໄປເດ້. ຊຽງຂວາງເນາະ ໃຫຍ່ທີ່ສຸດເນາະ. ແມ່ນ ຊຽງຂວາງໃຫຍ່ເນາະ. ໃຫຍ່. ດຽວນີ້ເຂົາກໍເຮັດຢູ່ວຽງຈັນ ຢູ່ສັງ ບໍ່ ຢູ່ວຽງຄຳບໍ່? ວຽງຄຳ ວຽງຄຳ. ຢູ່ເຂດເຮົານີ້ນະ? ບໍ່ ຢູ່ວຽງຈັນພຸ້ນ. ວຽງຈັນພຸ້ນນະ. ເຂົາກໍກິນແລ້ວ ຕອນນີ້ນະ? ແມ່ນ ກິນແລ້ວ ເຂົາມື້ນີ້ເຫັນລົງແລ້ວ ເຂົາກໍໄປໂຍນໝາກຄອນນຳກັນແມ່ນບໍ່? ເຂົາກິນແລ້ວ ເອີ້ນໝາກຫຍັງ? ໝາກຄອນ. ໝາກຄອນຫວາ? ເອີ້ນລູກບອນນ້ອຍໆເນາະ. ແມ່ນ. ໂຍນເພື່ອຫຍັງຫັ້ນນະ? ຈາກປະເພນີຊົນເຜົ່າມົ້ງກໍກິນຈຽງແລ້ວເຂົາຈະມາໂຍນກັນ. ໂຍນເປັນຈັ່ງໃດ? ບໍ່ແມ່ນໂຍນຖືກໃຈກໍເອົາກັນຫວາ? ເປັນຜົວເມຍກັນ ເພື່ອຊອກຫາຄູ່ຕິ ນະ ຊອກຫາຄູ່. ນ້ອງຫຼ້າຊິໄດ້ແຟນ ໄດ້ຄູ່ໂຍນນຳກັນບໍ່? ບຸນກິນຈຽງນີ້ແລ້ວເນາະ. ແມ່ນ. ນັ້ນແມ່ນລະບັດນີ້ ເຈົ້າເວົ້າດ້ວຍແມ່ນລະບັດນີ້. ເບິ່ງ ຊິທັນໄປເລາະຢູ່ບໍ່ທຸກໝູ່ບ້ານ? ແຕ່ເຂົາບໍ່ນັ້ນຕິ ຢູ່ເຂດບ້ານນ້ຳຊົງຫຍັງນີ້ເດ້ ເຂົາກໍເຮັດຢູ່ບໍ່? ບ້ານນ້ຳຊົງ ແສນຄຳ. ປີກາຍນີ້ເຂົາເຮັດຢູ່ນ້ຳຊົງ ແລ້ວປີນີ້ໄດ້ຍິນເຂົາວ່າຈະໄປເຮັດຢູ່ນ້ຳປຸຍ. ນ້ຳປຸຍ. ໂອ້ ໂດຍ ໄດ້ໄປນ້ຳປຸຍແລ້ວຊັ້ນ. ແມ່ນ ເຂົາຈະໄປເຮັດຫຍັງຢູ່ນ້ຳປຸຍນະ? ຜູ້ສາວມົ້ງງາມໆ ນຸ່ງຊຸດມົ້ງ. ແມ່ນ. ຖ່າຍໃຫ້ພີ່ນ້ອງ FC ທາງບ້ານໄດ້ເບິ່ງໄດ້ຊົມເນາະ. ເປັນບຸນປະເພນີຂອງພີ່ນ້ອງຊົນເຜົ່າມົ້ງ ພີ່ນ້ອງ ບຸນກິນຈຽງ. ແມ່ນ. ບຸນລາວເທິງແມ່ນບຸນກະເລີແມ່ນບໍ່? ແມ່ນ. ແມ່ນບໍ່? ກະເລີກັບບຸນກິນຈຽງເຂົາຈະເຮັດໝໍ້ກັນເດ້ຫວາ? ກະເລີກ່ອນແລ້ວຄ່ອຍກິນຈຽງແມ່ນບໍ່? ຫຼືວ່າ ບໍ່ຮູ້ ອ້າຍບໍ່ແມ່ນກະມຸເດ້. ອ້າຍໄດ້ຍິນ ແມ່ນ ອ້າຍແມ່ນຊົນເຜົ່າໄປ. ໂດຍ. ຊົນເຜົ່າອ້າຍນີ້ມີແຕ່ເຮັດອັນບຸນ ບາງບ້ານເຂົາເຈົ້າກໍເຮັດບຸນດອກແດງບໍ່? ຮູ້ດອກແດງບໍ່? ດອກແດງໆຫັ້ນນະ. ອັນດອກບາງໆຫັ້ນນະ ມັນຈະເປັນນ້ຳອັນນີ້ ເປັນ ບາງທີກໍເປັນເຄືອມາຫຍັງຫັ້ນນະ ແດງໆ ບາງທີກໍເປັນສີຂາວໆຫັ້ນນະ ດອກແດງ ດອກແດງ. ລອງພິມເບິ່ງກໍຮູ້. ເດືອນໃດກໍຊົນເຜົ່າອ້າຍເຮັດເດືອນ ເດືອນຫຍັງ ອ້າຍກໍລືມ. ບໍ່ ບ້ານອ້າຍແທ້ບໍ່ໄດ້ເຮັດ ບາງບ້ານຊື່ໆ ຊົນເຜົ່າບາງບ້ານຊື່ໆ ບາງບ້ານ ໂດຍ ກໍເຮັດ. ສຳລັບໝູ່ບ້ານອ້າຍແທ້ ຄືບໍ່ມີບຸນອີ່ຫຍັງນະ ນອກຈາກບຸນສົງການ. ອໍ ເຂົາຈະເຮັດ ຂະໜາດບຸນປີໃໝ່ຫັ້ນກໍຍັງບໍ່ເຮັດນະ. ອໍ ຖ້າແມ່ນບ້ານອື່ນນີ້ ຖ້າແມ່ນໝູ່ບ້ານອື່ນນີ້ແມ່ນເຂົາເຈົ້າຈະ ຫຼິ້ນບຸນປີໃໝ່ເນາະ ປີໃໝ່ ປີອັນ ສົມມຸດວ່າ ໂດຍ ວັນທີ 1 ເດືອນ 1 ຫັ້ນນະ 1 ເດືອນ 1 ປີໃໝ່ເນາະ ຄືປີໜ້ານີ້ ອີກເດືອນປາຍເນາະ ບໍ່ 2 ເດືອນ ຕອນນີ້ກໍເດືອນ 11 ຊິເບິດແລ້ວເນາະ. ໝໍ້ແລ້ວກໍນັບມື້ນັບຄືນໝໍ້ແລ້ວ. ແມ່ນ ມື້ອື່ນນ້ອງຫຼ້າຊິໄປຫຍັງ ພັກໂຮງຮຽນແລ້ວ? ໄປຫາເຂົ້າໂພດຂອງນ້ອງຫຼ້າ. ຫື ຫາເຂົ້າໂພດນ້ອງ? ໂດຍ. ໄກບໍ່? ກະລົງຂຶ້ນພູຢູ່ເທິງນີ້ແຫຼະ ຢູ່ ຖ້າເຮົາໄປ ຍ່າງໄປຫວາ? ຍ່າງໄປຊື່ໆ ບໍ່ມີລົດ. ຂີ່ລົດຈັກໄປໄດ້ບໍ່? ຂີ່ລົດຈັກນະ ໄປບໍ່ຮອດ. ບໍ່ຮອດເລີຍ. ຍ່າງໄປປະມານຈັກນາທີ? ຍ່າງໄປນະກະ 30 ປາຍ ເພາະເຮົາຂີ່ລົດເຮົາໄປຮອດເນາະ ກໍຍ່າງແຕ່ ກໍບໍ່ຮອດ 10 ນາທີກໍຮອດແລ້ວ ຖ້າເຮົາຂີ່ລົດໄປ. ໄປທາງໃດ? ທາງບ້ານຫ້ວຍຊາກບໍ່? ໂດຍ ທາງຫ້ວຍຊາກ. ບໍ່ ໄປບໍ່ຮອດທາງຫ້ວຍຊາກ ຢູ່ສຸດ ຢູ່ບ່ອນອັນສວນປາມເຂົາບໍ່? ຫຶ? ສວນປາມ. ເອີ ແມ່ນແຫຼະ. ແມ່ນບໍ່? ສວນປາມຄືອັນຕົ້ນໝາກພ້າວຫັ້ນເດ້. ແມ່ນແຫຼະ ຂຶ້ນໄປ ໄປທາງນັ້ນ ທາງນັ້ນ. ໂດຍ ແລ້ວກໍໄປໂຄ້ງມານີ້ ແລ້ວກໍຂຶ້ນໄປເທິງ. ເອີ ບາງທີອ້າຍຊິມາໄປຫຼິ້ນນຳ. ໂດຍ. ໄປຖ່າຍນ້ອງຫຼ້າຮັກເຂົ້າໂພດ. ໂດຍ. ເຂົາໄປຈັກຄົນນະ? ຫຼາຍບໍ່? ໄວ້ຈັກໜ້ອຍກ່ອນ ຄ່ອຍ ຈ້າງເຂົາເລີຍຈັ່ງໃດ? ເຮົາໄປຮັກເອງ. ໄປຮັກກ່ອນ ແລ້ວກໍບອກເອື້ອຍພາ ແລ້ວກໍວ່າອ້າຍເພິ່ນວ່າ ຖ້າເຂົາວ່າງແລ້ວຄ່ອຍໄປນຳກັນ. ແລ້ວມື້ອື່ນນີ້ປະມານຈັກຄົນໄປນະ? ກໍ ມີໃຜແດ່ນ້ອງຫຼ້າ? ບໍ່ຮອດ 10 ຊື່ຕິ. ບໍ່ຮອດ 10. ໂດຍ ວ່າຈະວ່ານຳຄອບຄົວນີ້ແຫຼະໄປນຳກັນເອົາ. ອໍ ມີແຕ່ ໂດຍ ເຮົານີ້ເນາະ. ໂດຍ ມີແຕ່ຄອບຄົວເຮົານີ້. ສະບາຍດີເດີ ເອື້ອຍເພີ ເວົ້າຕາມນ້ອງຫຼ້າ. ແມ່ນ ເອື້ອຍເພີ. ໂດຍ. ເບິ່ງມື້ອື່ນ ບາງທີຄັນບໍ່ໄປໃສກໍຊິໄປຫຼິ້ນສວນເຂົ້າໂພດນ້ອງຫຼ້າເໝືອນກັນ. ໂດຍ. ກວ້າງບໍ່? ກະບໍ່ກວ້າງປານໃດ. ນ້ອງປາຍົງວ່າໄດ້ 1000 ເປົາເນາະ ໄດ້ 70 ລ້ານວ່າຊັ້ນ. ຫຍັງກໍ 1000 ເປົາ? ເຂົ້າໂພດ ເຂົ້າໂພດ 1000 ເປົາ 1000 ກະສອບ ເຂົ້າໂພດອັນອາຂອງນ້ອງປາຍົງ. ເອີ ແມ່ນ ໄດ້ຫຼາຍກໍ ໄດ້ຫຼາຍ ຕອນນັ້ນ ເຂົາວ່າໄດ້ 70 ປາຍລ້ານວ່າຊັ້ນ. ຕອນນັ້ນນ້ອງຫຼ້າກໍໄປນອນຮັກເຂົ້າໂພດນຳເອື້ອຍ ຮັກໄດ້ສອງສາມມື້ແລ້ວຄ່ອຍມາຊື້ເຄື່ອງນຸ່ງເຂົ້າໂຮງຮຽນ. ກໍໄປໄດ້ຫຼາຍຢູ່ກໍ ເພາະວ່າເພິ່ນປູກຫຼາຍເນາະ ແລ້ວກໍຈ້າງຄົນໄປເຮັດນະ ແລ້ວກໍໄປນອນຮັກເປັນເປົາ. ເບິ່ງມື້ອື່ນ ຄັນອ້າຍບໍ່ໄປໃສ ມາຫຼິ້ນນຳເດີ ໄປຫຼິ້ນນຳ. ໂດຍ. ໂອ້ ມີສັນຍານບໍ່ ຄັນໂທໄປຫາ? ຫຼັກ 7 ມີ. ບໍ່ ຂອງນ້ອງຫຼ້າ ສົມມຸດນ້ອງຫຼ້າໄປຢູ່ໄຮ່ພຸ້ນນະ ສົມມຸດອ້າຍແຊັດຫາ ໂທຫາ. ໂທລະສັບນ້ອງຫຼ້ານີ້ບໍ່ມີສັນຍານ. ມີສັນຍານເລີຍ. ຈັກເປັນຫຍັງ ມັນເປັນເບີ ຫຼືວ່າເປັນຫຍັງ ໂທລະສັບຂອງພໍ່ນີ້ມີຢູ່ ແຕ່ຂອງນ້ອງຫຼ້າບໍ່ມີນະ. ກໍໄປສອງສາມເທື່ອແລ້ວບໍ່ມີ. ໂອເຄ ຫຼັກ ນ້ອງໃຊ້ຫຼັກຫຍັງ? ຫຼັກ 7. ຫຼັກ 7. ໂດຍ. ເງິນເນັດຍັງຫຼາຍບໍ່? ເງິນເນັດເກີນໄປຫຼາຍມື້. ຮະ? ເປັນລາຍມື້ຫວາ? ໂດຍ. ລາຍວັນ? ລາຍວັນ. 10 ພັນໄດ້ຈັກມື້? 10 ພັນນີ້ ຖ້າເຮົາເບິ່ງຕິກໆນີ້ກໍມື້ປາຍຊື່ໆ. ມື້ປາຍ. ໂດຍ. ເພາະວ່າດຽວນີ້ເຮົາເຕີນໄປຫຼາຍເດືອນແລ້ວ ແສນໜຶ່ງເນາະ ເຮົາຈະເຕີນໄດ້ແລ້ວເນາະ. ກະບໍ່ມີຫຍັງແດ່ ກະບາງມື້ເຕີມກະເຕີມ ບໍ່ເຕີມກະບໍ່ເຕີມ. ອ້າຍນີ້ມື້ເດີ ຄັນເຕີມແສນໜຶ່ງນີ້ກະປະມານຫົກເຈັດມື້. ໂອ້. ອ້າຍລົດຄລິບ ກິນບັກຫຼາຍໆ. ແມ່ນເນາະ. ຄັນແມ່ນເຕີມບັດໜຶ່ງນີ້ 10 ພັນນີ້ ບາງທີມື້ໜຶ່ງນີ້ ສອງບັດ ສອງໃບ. ມັນຫຼາຍເນາະ. ແມ່ນ ມັນຫຼາຍ ມັນດາວໂຫຼດລົງຢູທູບນີ້ ມັນກົດກິນຫຼາຍນະ ບຶດດຽວປຶບ ມັນແຈ້ງມາເລີຍ ໂຫຼດ. ໂອ້. ມັນບໍ່ສຳເລັດດາວໂຫຼດເທົ່າໃດ ມັນແຈ້ງມາແລ້ວ ເງິນຍັງເຫຼືອສ່ຳນີ້ຊິ ບອກໃຫ້ເຮົາຮີບເຕີມ. ອັດຕາການເບິດແລ້ວນະ. ເງິນເນັດໝົດແລ້ວເນາະ. ໂດຍ. ດຽວອ້າຍຊິເຕີມໃຫ້ ຫ້າບັດ. ບໍ່ເປັນຫຍັງ. ເຮັດຫຍັງ? ມາເອົາເຂົ້າ ສຸກ. ພວກເຂົາ ເຮົາຈະເຕີມບັດໃຫ້ນ້ອງຫຼ້າກ່ອນ ເພື່ອເຮົາໄດ້ແຊັດຫານ້ອງຫຼ້າໄດ້ເນາະ. ໂດຍ. ຈັກໜ້ອຍນ້ອງຫຼ້າບໍ່ມີເນັດ ຈັກໜ້ອຍນ້ອງຫຼ້າປິດໄປ ເຮົາບໍ່ໄດ້ມາຫຼິ້ນນ້ອງຫຼ້າອີກເນາະ. ໂດຍ. ເຮົາຈະເຕີມໃຫ້ນ້ອງຫຼ້າ 50 ພັນກີບເນາະ. ຂອບໃຈເດີ. ໂດຍ. ອ່ະ ນ້ອງຫຼ້າ ໂອເຄ ອ້າຍກັບກ່ອນ. ໂດຍ. ມື້ນີ້ບໍ່ໄດ້ບອກເອື້ອຍລີຊ້ຳ ລັກມາ. ລັກມາ. ເອື້ອຍລີເປັນຫຍັງ? ແບບບໍ່ມີຄົນອັນເຝົ້າເຮືອນຫັ້ນນະ ແບບຈະມີຄົນຂີ້ລັກມັກຈົກຫຼາຍຫັ້ນນະ. ແລ້ວບໍ່ມີໃຜເບິ່ງອັນເຮືອນຄົວມັນຫຍັງ ຢ້ານເຂົາມາລັກຖ້ວຍລັກບ່ວງ ເຄີຍມີແລ້ວນະ. ເຄີຍເນາະ. ແມ່ນ. ຖ້ວຍບ່ວງກໍລັກເນາະ. ເປັນຄົກຊາກກໍແມ່ນລັກ. ໂອ້. ອັນນີ້ກໍມີຄົນທີ່ບໍ່ອັນນັ້ນນະ ມີຄົນທີ່ ແບບບໍ່ເຕັມມາຫຍັງຫັ້ນນະ. ຄົນບໍ່ເຕັມເວົ້າບໍ່ໄດ້ຫັ້ນນະ ມາຫຍັງຫັ້ນ ລໍ ອັນນັ້ນເນາະ. ຜູ້ນີ້ໄດ້ເງິນ ໄດ້ຂະໜົມແລ້ວບໍ່? ແກກໍບໍ່ທັນໄດ້ຂະໜົມອະ. ອ້າວ ຫັ້ນເລີກຮຽນມາເດ້. ຫາເລີກຮຽນມາ ຫຼິ້ນມານະ. ເອົາຂະໜົມໄປຊື້ເດີ. ເອົາເງິນໄປຊື້ເດີ ວ່າເອົາຂະໜົມໄປຊື້. ເອົາຂະໜົມໄປຊື້ ເອົາຂອງນ້ອງຫຼ້າກໍໄດ້ ນ້ອງຫຼ້າກໍໄດ້ເດ້. ມັນຫຍັງເຫາະ? ຂະໜົມນະ ຂະໜົມນະ ນ້ອງຫຼ້າເອົາໃຫ້ກໍໄດ້ ຂອງນ້ອງຫຼ້າກໍໄດ້. ໄປເອົາກິນນຳເອື້ອຍຫຼ້າເດີ. ນີ້ມາເອົາດອກກໍເລີຍ. ຂອບໃຈນະ ບໍ່ຈ້າລະ. ໂອເຄ ດຽວຕ້ອງໄດ້ກັບບ້ານກ່ອນພີ່ນ້ອງເນາະ. ມື້ນີ້ກໍມາຫານ້ອງຫຼ້າ ຖາມເລື່ອງນ້ອງຫຼ້າເຮັດຫ້ອງນ້ຳແຫຼະພີ່ນ້ອງເນາະ. ຈຸດປະສົງມື້ນີ້ຫຼັກໆກໍມາຖາມ ເພາະວ່າຜູ້ໃຫຍ່ເພິ່ນໃຫ້ຖາມພີ່ນ້ອງເນາະ ຜູ້ໃຫຍ່ເພິ່ນທາງເມກາໃຫ້ຖາມ. ຖ້ານ້ອງຫຼ້າເຮັດເອງນີ້ ຄັນບໍ່ຈ້າງຄົນນີ້ກໍ ຄັນບໍ່ຈ້າງນາຍຊ່າງນີ້ກໍປະຢັດງົບເດ້ຊີ້ນະ. ຄັນຖ້າຈ້າງນາຍຊ່າງນີ້ກໍ ໂອ້ ສິ້ນເປືອງຈັກໜ້ອຍແດ່ເນາະ. ແມ່ນ. ໄດ້ຈ້າງ ເອົາເງິນໃຫ້ເພິ່ນແດ່ ແລ້ວກໍຊື້ອຸປະກອນເຮັດຫ້ອງນ້ຳແດ່ຫັ້ນນະ ກໍໝົດຫຼາຍເຕີບເລີຍເນາະ. ໂອເຄພີ່ນ້ອງເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ເອົາ ຝາກອີ່ຫຍັງໃຫ້ FC ນ້ອງຫຼ້າ ບຸນກິນຈຽງ ຝາກໃຫ້ ເຊີນເຂົ້າມາ ເຊີນເຂົ້າມາ ມາຫຼິ້ນມາ ຫຼິ້ນຢູ່ບ້ານນ້ອງຫຼ້າໄດ້ເດີ ບຸນກິນຈຽງນີ້ຜູ້ສາວຫຼາຍຢູ່ໃດ໋. ຜູ້ສາວຫຼາຍ ມາຫຼິ້ນນຳໄດ້. ໂດຍ ເນາະ ຍິນດີຕ້ອນຮັບທຸກຄົນເດີ. ໂດຍ ບາຍບາຍ ບາຍບາຍ ໄປພີ່ນ້ອງເນາະ.